ນີ້ ເພິ່ນໄດ້ກິນໝາກມ່ວງກະສໍສຸກ ນອນແບບທຳມະຊາດ ບໍ່ຕ້ອງມີຫຼັງຄາ. ໂຕ ຄັກອີ່ຫຼີ ທຳມະຊາດລ້ວນໆເລີຍ. ມັນຫຼົ່ນແລ້ວ ຄັນລົມມັນກໍຫຼົ່ນໂລດແລ້ວ. ປີນີ້ເປັນແຕ່ແຖວເທິງເນາະ ບາງຕົ້ນກໍບໍ່ເປັນໃດ໋ ປີນີ້ຈັ່ງ ບ້ານນາບໍ່. ບໍ່ ພຸ້ນມັນກໍເປັນຫຼາຍຢູ່ແຖວ ໂອ້ ແຖວເທິງພຸ້ນເນາະ. ມ່ວງກະສໍມັນສຸກແກ້ມແດງໆ ແລ້ວມັນຫວານ. ເປັນບາງງ່າ ປີນີ້ມັນເປັນບໍ່ເບິດ. ເນຍ ເບິ່ງຊົງມັນຊິມາອີກລະຝົນ ພາຍຸເຂົ້າ ເຂົາເຈົ້າວ່າ. ໝາກມ່ວງຫຍັງຫັ້ນນະ? ຂໍອະນຸຍາດຖ່າຍນີ້ເດີ ຖ່າຍເອົາເຮືອນແບບຊົງເກົ່າ ຫາຍາກນະ ແບບນີ້ບໍ່ຄ່ອຍມີແຖວບ້ານຂ້ອຍນະ ເຄີຍເຫັນແຕ່ຄາວຍັງນ້ອຍ. ເຮືອນແບບຊົງລາວເດີມເດີທຸກຄົນ. ແດດຍັງບໍ່ອອກເລີຍ ຍັງບໍ່ ບຸນຫາກະວິດຫວ່າງສອງສາມມື້ ທິດກ່ອນນີ້ເນາະ ບຸນນາບໍ່. ຝົນຕົກ ບັນຍາກາດດີຂະໜາດເລີຍ. ມາແຕ່ເດິກກໍຢາກຊິງ່ວງ. ຖ່າຍເອົາເຮືອນຊົງບ້ານນາບໍ່ ເຮືອນກໍງາມ. ລືມປັບແສງເນາະ ປັບແສງ ເອີຍເນາະ ຖ່າຍບາງເທິງລືມປັບແສງ. ບັນຍາກາດ ບັນຍາກາດຍາມເຊົ້າ ເປັນວັດເນາະ ວັດບ້ານນາບໍ່ ມີຕົ້ນຕານ ປະມານນີ້ ງາມ.